ສະບາຍດີ. ມື້ນີ້ຂ້າພະເຈົ້າຈະມາບອກວິທີການກວດໝໍ້ຫຸງເຂົ້າ, ເຊິ່ງໝໍ້ຫຸງເຂົ້າໂຕນີ້ມີກຳລັງໄຟຢູ່ທີ່ 650 ວັດ, ແຮງດັນເຄື່ອງໃຊ້ໄຟຟ້າທົ່ວໄປກໍຈະປະມານຢູ່ 220. ສາເຫດທີ່ມັນເສຍກໍຄືສຽບປັກແລ້ວໄຟບໍ່ເຂົ້າເນາະ, ມັນປຸ່ມແດງໆ ປຸ່ມດອກໄຟກໍບໍ່ຂຶ້ນມາ, ກົດຈັ່ງໃດກໍບໍ່ເຂົ້າເນາະ. ແລ້ວເຮົາມາເບິ່ງວິທີແກ້ໄຂເນາະ ວ່າເຮົາຊິແກ້ໄຂໄດ້ແນວໃດເນາະ. ຖ້າໝໍ້ຫຸງເຂົ້າຜູ້ໃດເປັນລັກສະນະນີ້ ກໍຕິດຕາມເບິ່ງຄລິບນີ້ແລ້ວ ບາງເທື່ອກໍອາດຈະຊ່ວຍທ່ານໄດ້ເນາະ. ດີກວ່າທີ່ເຮົາຈະເອົາໄປໃຫ້ຊ່າງ ແລ້ວກວດເບິ່ງເສຍເງິນໄປຊື່. ແກະນັອດອອກ ທາງຫຼັງອອກແລ້ວຊອກຕົວບິດແປເນາະ ມາງັດທາງກົ້ນມັນອອກເນາະ. ເພາະວ່າໝໍ້ຫຸງເຂົ້າແຕ່ລະຊະນິດມັນຈະມີລັອກເນາະ, ພຽງແຕ່ໃຊ້ຕົວບິດແປງັດອອກກ່ອນ. ຫຼັງຈາກທີ່ເຮົາແກະອອກມາແລ້ວ ໃຫ້ສັງເກດເບິ່ງເນາະ ວ່າໝໍ້ຫຸງເຂົ້າເຮົາມີບ່ອນໃດຈຸດໃດທີ່ມັນດຳ ຫຼືມີໄຟໄໝ້ບໍ່ເນາະ, ສາຍຕ່າງໆເນາະ ທີ່ມັນຂາດເນາະ ຫຼືມັນມີການຫຼຸຍຫ້ຽນເນາະ, ສາຍໃດທີ່ມັນໄໝ້ເນາະ ໃຫ້ສັງເກດເບິ່ງເນາະ. ບໍ່ຕ້ອງໃຊ້ມິເຕີກໍໄດ້ໂຕນີ້ເນາະ, ເຮົາສັງເກດງ່າຍໆເນາະ. ເບິ່ງໂຕນີ້ໜ້າຈະເປັນໄໝ້ຢູ່ບ່ອນທີ່ຟິວເນາະ. ທີ່ຈິງລະບົບໝໍ້ຫຸງເຂົ້າມັນບໍ່ມີຫຍັງເນາະ, ມັນບໍ່ມີຫຍັງຊັບຊ້ອນເນາະ. ຖ້າເຮົາຮູ້ມັນ ເຮົາກໍຮູ້ວິທີແກ້ໄຂ. ຟິວໂຕນີ້ເປັນເທີໂມຟິວເນາະ, ໂຕທີ່ມັນຂາດ ໂຕທີ່ມັນໜາຍດຳໆຢູ່ ໜ້າຈະເກີດຈາກແຮງດັນໄຟເກີນ ຫຼືວ່າກະແສໄຟເກີນ. ກ່ອນທີ່ຈະແກະແຕ່ລະສາຍອອກ ຈະໃຫ້ຖ່າຍຮູບໄວ້ກ່ອນ ເພື່ອເບິ່ງສາຍມັນຕໍ່ ແຕ່ລະເສັ້ນມັນຕໍ່ໄປຈຸດໃດຫາຈຸດໃດເນາະ ເພື່ອບໍ່ໃຫ້ມັນຫຼົງເນາະ. ດຽວຕໍ່ຜິດຕໍ່ຖືກ ດຽວໄຟຊັອດໄປອີກ. ສັງເກດເບິ່ງຮອຍດຳໆ ເປັນເທີໂມຟິວເນາະ, ໄວ້ຕັດເວລາກະແສເກີນ ແຮງດັນເກີນຈັ່ງຊີ້ນະ, ອຸນຫະພູມເກີນຈັ່ງຊີ້ນະ. ຖ້າຜູ້ໃດມີມິເຕີກໍເອົາມິເຕີມາແທກເບິ່ງເນາະ. ຖ້າເປັນມິເຕີພວກອໍໂຕ້ນີ້ກໍປັບໄປທີ່ບ່ອນທີ່ມັນມີສຽງຫັ້ນເນາະ. ຄັນສາຍຂາດໄຟມັນຈະບໍ່ຂຶ້ນເນາະ, ສຽງມັນບໍ່ຂຶ້ນ. ສັງເກດເບິ່ງມັນຈະຂຽນຕົວເລກໃສ່ເນາະ. ສາຍໂຕນີ້ມັນຈະມີຄ່າຄວາມຕ້ານທານ 10 ແອມ, ທົນອຸນຫະພູມໄດ້ 175 ອົງສາ ແລ້ວກະທົນແຮງດັນໄດ້ 250 ໂວນ. ຂ້ອຍຊິແກະໃຫ້ເບິ່ງເນາະ ວ່າທາງໃນມັນມີຫຍັງບໍ່. ມາເບິ່ງນຳກັນວ່າມັນມີຫຍັງແດ່ຢູ່ໃນ, ມີວົງຈອນຫຍັງ, ມີວົງຈອນແບບໃດເນາະ, ທຸກຄົນຈະໄດ້ຮູ້ນຳກັນ. ໄປເອົາຄີມບີບໃຫ້ມັນແຕກເລີຍເນາະ. ເບິ່ງທາງໃນມັນບໍ່ມີຫຍັງເນາະ, ມີແຕ່ຫົວມາຕໍ່ກັນ ແລ້ວກະມີພວກຊິລິໂຄນທາງນອກບໍ ມາຫຸ້ມມາໂອບ. ຖ້າເກີດກະແສແຮງດັນເກີນກວ່ານີ້ເນາະ, ສອງຫົວນີ້ມັນຍະອອກຈາກກັນ ແລ້ວກະເຮັດໃຫ້ມັນຕັດກະແສໄຟຊື່ໆ. ມັນບໍ່ມີວົງຈອນຫຍັງເລີຍ. ຂ້ອຍໄດ້ໄປຖາມຢູ່ຮ້ານແລ້ວເນາະ, ແຕ່ວ່າແຕ່ລະຮ້ານບໍ່ມີເນາະ, ບໍ່ມີຕົວປ່ຽນ. ການແກ້ໄຂຂອງຂ້າພະເຈົ້າຄືຈະເຊື່ອມເລີຍເນາະ, ຫຼືຖ້າຜູ້ໃດບໍ່ມີຕົວເຊື່ອມກໍສາມາດມັດຕໍ່ໆກັນໃຫ້ມັນແໜ້ນກໍໄດ້ເນາະ, ຫຼືຖ້າຜູ້ໃດມີຕົວເຊື່ອມກໍມາເຊື່ອມໄວ້, ມັນຈະເປັນການເຮັດໃຫ້ສາຍໄຟເຮົາແໜ້ນຂຶ້ນເນາະ, ບໍ່ຫຼວມງ່າຍເນາະ. ແບບນີ້ເນາະ, ເອົາມາເຊື່ອມຕໍ່ກັນໂລດເນາະ. ຫຼັງຈາກນັ້ນເຮົາກໍປັບແປງທໍ່ຂອງມັນ ແລ້ວກໍເອົາທໍ່ມາໃສ່, ເອົາທໍ່ເກົ່ານັ້ນມາໃສ່ນະ ເພື່ອບໍ່ໃຫ້ສາຍໄຟໄປຕິດກັບໝໍ້ເນາະ. ເອົາສະກັອດມາພັນໄວ້ ເພື່ອບໍ່ໃຫ້ມັນຕູດເຂົ້າຕູດອອກ. ຫຼັງຈາກນັ້ນເຮົາກໍໄປປະກອບເຂົ້າຄືນຕາມຈຸດເກົ່າຫັ້ນ, ປະກອບເຂົ້າໃຫ້ມັນຄືກັບຮູບແບບເກົ່າເນາະ. ເທົ່ານີ້ເຮົາກໍເອົາໄປລອງເບິ່ງວ່າມັນໃຊ້ໄດ້ບໍ່. ສຽບໄຟ ໄຟເຂົ້າ ແລ້ວກໍເອົາ ເມື່ອປະກອບເຂົ້າສຳເລັດ ກໍມີແຕ່ວ່າເອົາໄປທົດລອງເບິ່ງ. ເອົານ້ຳໃສ່ ແລ້ວກໍໄປສຽບໄຟປະໄວ້ວ່ານ້ຳມັນພົດບໍ່. ຂ້າພະເຈົ້າຈະສຽບໃຫ້ລອງເບິ່ງເນາະ ວ່າໄຟມັນຈະຂຶ້ນບໍ່. ໄຟຂຶ້ນເນາະ. ກົດໄປທາງນີ້ ໄຟກໍຂຶ້ນ. ເທົ່ານີ້ເຮົາກໍໄດ້ໝໍ້ຫຸງເຂົ້າມາໃສ່ໂດຍທີ່ບໍ່ຕ້ອງໄປຊື້ໃໝ່ ຫຼືວ່າໄປຫາຊ່າງແປງເສຍເງິນ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ຫຼາຍໆຄົນທີ່ກຳລັງຄິດວ່າ ໂອ້ ໝໍ້ຫຸງເຂົ້າເຮົາກໍໄຟບໍ່ເຂົ້າ ເຮົາລອງມາແກະເບິ່ງ. ສ່ວນຫຼາຍກໍມີແຕ່ສາຍໂຕນີ້ມັນຂາດ ທີ່ຂ້າພະເຈົ້າແປງມາ. ຕໍ່ຕົງເລີຍກໍໄດ້ ຖ້າເຮົາໄປຊອກຊື້ຢູ່ຮ້ານຄ້າ ມັນບໍ່ມີແທ້ໆ ກໍສາມາດຕໍ່ຕົງເລີຍ. ຫຼາຍຄົນອາດຈະຖາມວ່າ ມັນໃຊ້ໄດ້ບໍ່ລະ? ໃຊ້ໄດ້ເນາະ ວ່າມັນກໍຫຼາຍໜ່ວຍ ແລ້ວກໍບໍ່ໃຊ້ມາກໍບໍ່ມີບັນຫາຫຍັງເນາະ ເພາະວ່າຟິວໂຕນີ້ມັນພຽງແຕ່ປ້ອງກັນກະແສເກີນ ແຮງດັນເກີນ ຄວາມຮ້ອນເກີນ ຈັ່ງຊີ້ນະ. ແຕ່ວ່າປັດຈຸບັນໄຟຟ້າເຮົາມັນມີຄວາມສະຖຽນຫຼາຍແລ້ວເນາະ ມັນບໍ່ຄືແຕ່ເກົ່າເນາະ. ແຕ່ວ່າສິ່ງທີ່ໝໍ້ເຂົ້າໂຕນີ້ ສາເຫດທີ່ໝໍ້ເຂົ້າໂຕນີ້ຂາດກໍເກີດມາຈາກກະແສໄຟເກີນເນາະ ເວລາໄຟດັບເນາະ ແລ້ວເຮົາສຽບເຄື່ອງໄຟຟ້າໄວ້ເນາະ ເວລາມັນມາ ມັນມາເກີນ ແລ້ວເຮັດໃຫ້ມັນຂາດເນາະ ຫຼືເວລາຝົນຕົກຟ້າຮ້ອງຟ້າຜ່າຈັ່ງຊີ້ນະ ເຮົາສຽບພວກອຸປະກອນໄຟຟ້ານີ້ກໍມັກເພເນາະ. ສະນັ້ນກໍຫວັງວ່າຄລິບນີ້ກໍຈະເປັນປະໂຫຍດໃຫ້ຫຼາຍຄົນເນາະ. ຖ້າເຫັນວ່າຄລິບນີ້ມີປະໂຫຍດກໍກົດໄລ ກົດແຊ ແລະ ກົດຕິດຕາມເນາະ ເພື່ອເປັນກຳລັງໃຈ ຈະໄດ້ເຮັດຄລິບໃໝ່ໆອອກມາໃຫ້ຫຼາຍໆຄົນໄດ້ຮັບເບິ່ງນຳກັນ.